ໃຫ້ໝາກຫຍັງ? ເກົ້າເຄິ່ງ. ໝາກເກົ້າເຄິ່ງ. ໄດ້ໝາກເກົ້າເຄິ່ງ. ອ້າຍອ່ານໃຫ້ໂຕ ຮະ? ຂາດຢ່າງດຽວ. ຂາດຫຍັງ? ບໍ່ໄດ້ໃສ່ໃຈ. ໂອ້ ອ່ານ ບໍ່ ອ້າຍອ່ານລາວວ່າ ຂາດຢ່າງດຽວ ບໍ່ໄດ້ໃສ່ໃຈລາວວ່າ ສຸດສີມືແຫຼະລາວວ່າ. ຄືຖ້າມັນໃສ່ໃຈວ່າເຮັດກິນ ກິນຖ້າມັນໃສ່ໃຈ ມັນຈະໄດ້ກິນ. ຊ່ວງມັນບໍ່ເປີດ. ຮະ? ມີສອງຊ່ວງ. ສອງຊ່ວງ. ຫຼັງຄານີ້ ພວກຜູ້ຂ້າເວົ້າລາຄາກັນເອງ 4 ລ້ານ 5 ເພິ່ນຈ່າຍໄປແລ້ວ. ຊຸດນັ້ນຈົບແລ້ວ. ຈົບແລ້ວ. ແລ້ວບັດນີ້ເຂົ້າຝາ ຢາຍເສັ້ນ ມີຫຍັງນີ້ ເຮັດຊຸດນີ້ນີ້. ພວກລຸງອາດບໍ່ໄດ້ຄິດລາຄາ. ຄືວ່າໃຫ້ລຸງໜວດເພິ່ນສະເໜີມາເອງ. ເພິ່ນຊິໃຫ້ເທົ່າໃດ? ບໍ່? ໂດຍ. ໂອ້ ທາງອ້າຍບໍ່ໄດ້ລົມລາຄາບໍ່ໃນຊຸດນີ້ນະ? ບໍ່ ບໍ່ໄດ້ລົມລາຄາ. ຢາຍເສັ້ນຝາໃສ່ຝາໄມ້ນີ້ເດ້. ໂດຍ. ເພາະວ່າທີແລກກໍຊິວ່າຊິບໍ່ລົມລາຄາ ອັນເວົ້າແບບນີ້ ມັນເປັນແບບນີ້. ເວົ້າກັນ ເພິ່ນເວົ້າວ່າຊິໃຫ້ໃສ່ຝາລາຍສອງ ຄັນໃສ່ຝາລາຍສອງປະມານ 2 ມື້ກໍແລ້ວ. ໂດຍ. ຄັນຊິເວົ້າລາຄາບັດນີ້ ຄັນເວົ້າມາກ ຄັນເວົ້າຫຼາຍກໍຄືວ່າຫຼາຍໄປ ຄັນເວົ້າໜ້ອຍກໍຊິໜ້ອຍໄປ ກໍເລີຍວ່າໃຫ້ລຸງໜວດເພິ່ນຕີລາຄາມາ. ໃນລາຄາຝາລາຍສອງຫັ້ນນະ. ບັດນີ້ເພິ່ນມາປ່ຽນໃໝ່ບັດນີ້. ໃໝ່ໃສ່ຝາໂຊລາ ແລ້ວກໍເລີຍລົມກັບຊ່າງມີ ຊ່າງມີກໍເລີຍວ່າ ເຮົາກໍຍຶດເຂົາເວົ້າອັນເກົ່າຫັ້ນລະວ່າຊັ້ນ. ຢ້ານແຕ່ເພິ່ນຊິໃຫ້. ໂອ້ ຕອນລົມກັນແລກໆຫັ້ນບໍ່? ໂດຍ. ໃສ່ຝາໂຊລາໄດ້ວ່າ ອ້ອມເບິດເຮືອນໄດ້ ຢາຍເສັ້ນໃໝ່ເບິດໄດ້. ມີບານປະຕູສາມບານ ບານໃຫຍ່ບານໜຶ່ງເປັນສີ່ ກໍເລີຍວ່າມັນຕິດຄຳເວົ້າ ແລ້ວກໍເລີຍວ່າ ເອົ້າ ແລ້ວແຕ່ເພິ່ນຊິຄິດເຫັນ. ໂດຍ. ແມັດເທົ່າໃດອ້າຍນີ້? ຈັງວ່າ ຮອດບໍ່ 2 ແມັດ? 2 ແມັດ 10. 2 ແມັດ 10 ບໍ່? ຕົວນີ້ເຮັດປະຕູທາງອອກໄປທາງອັນນັ້ນເນາະ ທາງເຮືອນຄົວພຸ້ນ. ແຕ່ວ່າແນມເບິ່ງຊ່ວງຄືເພິ່ນກັບແປ້ນນີ້ ບໍ່ຮອດດອກ 2 ແມັດນະວະ ຊິໄດ້ຕັດແລ້ວໜ້ອຍເນາະ ຕັດຫຼາຍເຕີບແລ້ວນີ້ ເກືອບ 20 ເຊັນ. 15 ເຊັນ. ຕັດອອກຫັ້ນບໍ່? ແມ່ນ 2 ແມັດ 10 ຂ້າງຫຼັງມັນມີແຕ່ແມັດ 95. ຊ່ວງມັນຕ່ຳເນາະ ຄືວ່າແຫຼະ. ແມັດເທົ່າໃດ? 95. ແມັດ 95. ຕັດອອກ 15 ເຊັນ. ຕ່ຳໄປຕັ້ງມັນກົບຍາກ ເອົາລຸດນີ້ກໍໃຫຍ່ໄດ້ ວົງກົບຊິບໍ່ມີ. ເພາະວ່າຫຼັງຈາກຫຼັງອັນນີ້ ອັນນ່າ ບານແມັດ 90 ມັນມີຢູ່ເດ້. ໂດຍ. ແຕ່ຖ້າຊິຕັດຕົວນີ້ມັນຊິສັ່ງພິເສດແລ້ວ ຕ້ອງເຮັດພິເສດແດ່ ສັ່ງເອົາຕ່າງຫາກ ສັ່ງເຮັດຕ່າງຫາກເນາະ. ແມ່ນ ມັນມີບານນັ້ນແມັດ 90 ກັບບານ 2 ແມັດ. ຕັດລຸດລົງນີ້ກໍບໍ່ໄດ້ແລ້ວ. ເອົາ ຕ້ອງເຮັດໃໝ່. ແມ່ນ ສັ່ງພິເສດເລີຍ ໂດຍສະເພາະເລີຍເນາະ. ແມັດ 90 ມີຢູ່ນີ້ ເອົາຕົວນີ້. ໂດຍ. ຄືໂຍນ ຄືບໍ່ພໍໃຈກັນແທ້ເຮີ້ຍ ຄືໃສ່ຕ່ຳ ຕ່ຳ ຕ່ຳຢູ່. ໂຕ ສະບາຍດີລະ ເອົາຄັກໆເດີ. ຄືຮ້າຍຄືຄຽດໄປແທ້ມື້ນີ້ບໍ່? ຄືຈັ່ງວ່າບູດໆແທ້ມື້ນີ້. ເຈົ້າວ່າຮ້າຍອັນນ້ອງບໍ່ມາຊ່ອຍເຮັດກິນນີ້ບໍ່ຈັກດອກອັນນີ້. ບໍ່. ຮະ? ບໍ່. ບໍ່ແມ່ນບໍ່? ຢ້ານວ່າໂຍນເນາະ ໂຍນໃສ່ ໂຍນໃສ່ ເຫັນວ່າກໍຕ່ຳ ຕ່ຳ ຕ່ຳຢູ່. ບໍ່ໄດ້ກໍກອງບໍ່ນີ້? ຫຶ? ກອງເອົາຢູ່ບໍ່? ໃສ່ເລີຍເດ້. ຮະ? ໃສ່ເລີຍເດ້. ໃສ່ເລີຍ? ແມ່ນ. ວ່າເດີເຄີຍ. ແບບນີ້ເດ້. ສູດນີ້ເລີຍ. ແມ່ນ. ກິນຈັກໜ້ອຍວ່າມັນແລ່ນເຂົ້າແຕ່ແຂ້ວເດ້. ເອົ້າ ອີ່ຫຼີເດ້ນີ້ ຍານາງນີ້. ເທນ້ຳໃສ່ແລ້ວກໍກອງ ກອງເອົາອັນຂີ້ເຫຍື້ອມັນອອກ ມັນຈັ່ງສຳບາຍ ງ່າຍວ່າ. ອໍ ແບບນັ້ນ. ເອົາອັນນັ້ນ ກ້າງອັນນີ້ມັນນີ້ເດ້ ກ້າງຍານາງເຮົານີ້. ເຖິງເຈົ້າຊິຕຳສ່ຳໃດ ມັນກໍຍັງຄືເກົ່າໄດ້ນະ. ລອງໂລດ ຈະແນມຊິວ່າມັນລະອຽດຢູ່. ພຸ້ນ ບາດອັນເຈົ້າເທນ້ຳໃສ່ພຸ້ນ ມີແຕ່ກ້າງເພິ່ນແຫຼະ. ເອົາ ຊິໄດ້ຊີມກັບບາດນີ້ແຫຼະພີ່ນ້ອງເອີຍ. ໄປຫາທາງໃດໜໍ່ໄມ້ນີ້ນະ? ໄປຫາຢູ່ທາງໄຮ່ ໄປທາງໄຮ່ທາງນາເຈົ້ານະ? ໂດຍ. ມີຫຼາຍຢູ່ບໍ່ເຮີ້ຍ? ກໍບໍ່ມີຫຼາຍ ບໍ່ປານໃດບໍ່? ໂດຍ. ໜໍ່ໄມ້ມັນຢາກເບິດນຳໃດໄດ໋ຊ່ວງນີ້ເນາະ. ໂດຍ. ເພາະວ່າເດືອນ 11 12 ຫຍັບເຂົ້າມາແຫຼະ. ໄດ້ເທື່ອ ແມ່ນຫຍັງ ຜັກກະແຍງ? ແມ່ນ. ນີ້ ພໍດີແລ້ວ ສ່ຳນັ້ນກໍໄດ້. ໂອ້ ຈຸດ ປາດໂທ້ ໄປນະ ບໍ່ຕູນກໍໄດ້. ໂຍນໃສ່ ໂຍນໃສ່ຢູ່. ເອົາ ຕຳໃຫ້ມັນລະອຽດ ແລ້ວກະເທນ້ຳໃສ່ ແລ້ວກະຕອກເອົາຄືອ້າຍເວົ້າຫັ້ນແຫຼະ ມັນຈັ່ງກິນງ່າຍ. ຖ້າຈັ່ງຊັ້ນນັ້ນພໍແຮງແລ້ວເຈົ້າ. ຢ້ານແລ່ນເຂົ້າແຂ້ວແບບອ້າຍວ່າ. ຮະ? ຢ້ານແລ່ນເຂົ້າແຂ້ວແບບອ້າຍວ່າ. ເອີ ເຊື່ອໂລດ ກິນມັນຊິກິນຍາກ ບໍ່ແມ່ນຫຍັງດອກ. ຫາກແຕ່ວ່າເບິ່ງຄັກແຫຼະພີ່ນ້ອງເອີຍ ເພື່ອມັນແດກນີ້ ຍັນເຫ່ຍເບິດແລ້ວເບິ່ງ. ເບິ່ງທາງນີ້ກໍໄດ້. ປາດໂທ້ ເອົາ ມັນຕິດສາກ ມັນຕິດສາກ. ແມ່ນ. ໃສ່ໄມ້ຄ້ຳ ໄມ້ກ້າປາເອົາຢູ່ນີ້. ກິນໜັກເລີຍທາງນີ້ ເສົາມັນໄປເດ້ປະຕູ. ເອີ ດິງໄມ້ມຶງດູໃຫ້ເບິ່ງດູ. ລົງມາທີ່ວັດ ເອົາ 4 ເຊັນ ວ່າຊິຕີໄມ້ອັນນັ້ນນະ. ວ່າຊິຕີໄມ້ 48 ໃສ່ເປີະເລີຍ ມັນເປີະບໍ່ໄດ້ ມັນເປັນຕົກລະດັບ. ວັດຈາກໜ້າຕົວນີ້ເນາະ. ເຂົາວັດເອົາຢູ່ລຸ່ມ 4 ເຊັນ ວ່າຊິເອົາໄມ້ ຕະກີ້ວ່າຊິເອົາໄມ້ເຊັນຕີເລີຍ. ເອີ ແລ້ວມັນຢູ່ເທິງມັນອຽງ. ອໍ ເຫັນບໍ່ນີ້ ລະດັບເທິງມັນ. ອັນນີ້ເປັນ 10 ເຊັນ ຢູ່ 14 ເທິງນີ້ ຢູ່ເທິງ. ແຕ່ເຮົາກໍປ່ອຍຢາມັນຕົວນີ້ ເຮົາເອົາໄມ້ເສັ້ນນີ້ມາແທນເສົາເລີຍ. ເອົາໄມ້ເສັ້ນນີ້ມາແທນເສົາເລີຍ. ເອີ ເຮົາຊິຕີໃໝ່ ຕັ້ງໃໝ່. ເອີ ແລ້ວເອົາສ່ຳໄມ້ສະດາ 4 ແມັດເລີຍ. ຍາກແຫຼະ ຈັ່ງວ່າເນາະ 10 ເຊັນ. ເສົານີ້ເຮົາບໍ່ເຮັດແບບແລ້ວ ເສົານີ້ນະ ເຮົາເອົາໄມ້ 48 ຕົວນີ້ທີ່ເຮັດແບບ. ເອົາຕົວນັ້ນເປັນແບບມັນ. ແມ່ນ. ເສົາມັນ ໃຫ້ມັນສຽບໄມ້ເຊລາ ບັດນີ້ເຮົາກໍເລີຍອັນນ່າ ຕັດ 4 ແມັດເລີຍ 4 ແມັດເລີຍຢູ່ນີ້ ເຂົ້າໃຈບໍ່? ໄດ້ບໍ່? ດຶງມາແຕ່ພຸ້ນນະ ແມ່ນຮອດພີ້ 4 ແມັດ. 4 ແມັດເຕັມ. ເສົາມັນລົ້ມ ມັນເຮົາເຮັດຕາມວົງກົບເປັນແນວດິ່ງເດ້ ມັນຕ້ອງເອົາເຜື່ອຕັດຖິ້ມພ້ອມ. ມັນບໍ່ໄດ້ເນາະ ມັນຕ້ອງຍ້ອຍໄປຕາມເສົາໄປເລີຍນັ້ນນະ. ແຕ່ວ່າຕົວນີ້ຊິເປັນແນວດິ່ງ ສົມມຸດວ່າຕັດ ແຕ່ 4 ແມັດ ມັນພັດຍ້ອຍຫຼັງ ບັດນີ້ມັນພັດ ມັນບໍ່ໄດ້. ເທິງຊິບໍ່ເຖິງ ທາງເທິງເດ້ຊິຫ່າງອອກຕິ. ເທິງແມ່ນແຫຼະ. ແມ່ນ. ເຮົາຕ້ອງເອົາເຜື່ອ ເອົາ 4 ແມັດຕົວພີ້ ຕົວຕີນຍ້ອນດິ່ງເອົາ. ໄດ້ ເອົາຕົວນີ້ເປັນ ເອີ ເອົາ 4 ແມັດຢູ່ພີ້ ເປັນເກນບໍ່? 4 ແມັດຢູ່ພີ້. ອໍ ເອົາ 4 ແມັດຕີນ ແຕ່ເຮົາຍ້ອນດິ່ງເອົາ. ໄດ້ຢູ່ ໃຫ້ມັນຍ້ອຍໄປນັ້ນແຫຼະ ເຮົາຊິຍຶດໄປເທິງ ແຕ່ຕັດຖິ້ມທາງລຸ່ມ. ເອີ ຄັນເອົາທາງລຸ່ມໄດ້ ທາງເທິງບໍ່ເຖິງ. ແມ່ນ. ມາດຶງໃສ່ ເພາະວ່າເຮືອນມັນເຊລົງພຸ້ນເນາະ. ໃສ່ 10 ເຊັນ. ລອງດູຊະ ຕ້ອງແກ້ຫຼາຍໆມຸມ ຫຼາຍໆຮູບແບບແຫຼະ. ເວົ້າບໍ່ນະ? ເວົ້າແລ້ວ. 4 ແມັດຊິໄດ້ ໃຊ້ບັດ 4 ແມັດ ເກືອບຢູ່ກາງ. ປາ ຕົກພີ້. ຮະ? ເຈັດໜຶ່ງກໍໄດ້ ຈັກແມັດ? ອັນນີ້ຄືແກ່ນ 97 ກໍໄດ້ ເພາະວ່າຂອງເຈົ້າບັດໃສ່ໄມ້ມອບ ມັນຊິຫຍັບເຂົ້າມາເດ້. ເອີ ໄລ່ລົບອອກ ພີ້ 4 ແມັດ. ເຈົ້າຊິກະເທີນ ມັນເບິ່ງ ຄັນມັນຢູ່ກາງນີ້ ເອົາເທີນ ເອົາເລີຍນະ ເກືອບຢູ່ກາງ. ຢູ່ກາງເດີ ວົງກົບແລ້ວເກືອບຢູ່ກາງ. ໃຫ້ມັນຢູ່ຫັ້ນແຫຼະ ຢາມັນແຫຼະ. ຊິໝ່ອງເຮົາຢືນໄປໄດ້ນີ້ເນາະ ພີ້ແຫຼະນີ້. ເຮົາບໍ່ຢາກເກັບໄວ້ສະດາກິນ. ຍັງບໍ່ໄດ້ຕັດຫຼາຍບໍ່? ແມ່ນ. ເອົາລົງໄປເນາະ 4 ແມັດເທິງ ດຶງລົງມາເບິ່ງ ດິງລົງມາ 4 ແມັດ. ຄັນມັນກະເທີນອັນນີ້ກະ ສົມມຸດວ່າມັນຢູ່ໃນກາງກະ ມັນຊິຫັນເລີຍ ຄັນມັນກະເທີນ. ບໍ່ຢາກໃຫ້ມັນເສຍໄມ້ ບໍ່ຢາກໃຫ້ມັນເສຍທາງນັ້ນທາງນີ້ນະ ຢາກໃຫ້ມັນ ແມ່ນຊິປ່ອຍ ແມ່ນຊິປ່ອຍມັນເດີ ເບິ່ງຕົກເດີ. ເຫັນບໍ່? ເດ້ ແວ່ໆຢູ່. ໂອ້ຍ ໄຂວ້ຕີນກາກໍໄດ້ດອກ ຢ້ຳຄັກແທ້ວ່າ ມາ ໂອ້ຍ ມັນຊິເສຍສູນມັນ. ຈັບສາກເຂົາ. ໂອ້ຍເນາະ ແຕ່ລະຄົນ ຖືກໃຈເພິ່ນຢູ່. ເບິ່ງໄດ້ ແຕ່ວ່າຊິຈັບ ຊິລອງວັດວ່າມັນຢູ່ກາງພໍດີ. ແມ່ນວ່າຢູ່ກາງໄດ້ຫຍັບມາກໍຫຍັບມາອີກ ໄດ້ຕັດເນາະ. ຊິໄດ້ກຽນເນາະ. ມັນກາງຢູ່ແລ້ວແຫຼະ. ກາງພໍດີ. ມັນກາງຢູ່ແລ້ວ ມັນຕົກພີຢູ່ແລ້ວນີ້. 90 ເຊັນບໍ່ ຄວາມກວ້າງເພິ່ນນະ 80 90 ໄດ້ເນາະ ວົງກົບຫັ້ນເນາະ. ຊິຫຍັບໄປຫຼາຍກໍບໍ່ໄດ້ ເຈົ້າພໍ່ຕູ້ລາວເຮັດເງິນຄົວ. 80 ເຊັນໄວ້. ເຈົ້າພໍ່ຕູ້ລາວເຮັດເຮືອນຄົວນະ ເຮົາຊິຫຍັບໄປຫຼາຍກໍບໍ່ໄດ້. 87 ເຊັນ. ແທກເບິ່ງດູ 87 ເຊັນ ແທກເບິ່ງ. 87.5 ເຄິ່ງພໍດີເລີຍ. ຕົກພີ້ເລີຍ. ເສົານີ້ເລີຍ. ຕົວນີ້ພໍດີແມັດ 7 ເຊັນ. ແມັດ 7 ເຊັນ ຊິຕີໄປຈັກບໍ່ໄດ້ເນາະ. ບໍ່ໄດ້ ກະເທີນເນາະ. ນີ້ 7 ເຊັນຢູ່ພີ້ ແຕ່ວ່າຕົວນັ້ນກວ້າງກວ່າ. ກວ້າງກະຢ່າມັນ ເຮົາບໍ່ຢາກຕໍ່ມັນເສຍລະ. ເອົາໃຫ້ມັນໄດ້ພັງໃດພັງໜຶ່ງນັ້ນນີ້ເນາະ. ໃຫ້ເຕັມລຳເລີຍເນາະ. ກຽນກໍແມ່ນກຽນນິດໆໜ້ອຍໆນະ. ເອົາໄມ້ຕົວນີ້. ຫັກລົບປະຕູລົງເດີ ຫັກລົບປະຕູຈັກເຊັນ ໄມ້ວົງກົບນະ. ບໍ່ໄວ້ບໍ່ ຂີດຂອບນອກວົງກົບນີ້. ຂອບນອກເລີຍບໍ່? ຂອບນອກວົງກົບ. ເອົາ ຈັ່ງໃດກໍໄດ້ ເພາະເຮົາກໍເຜື່ອໄດ້ 3 ເຊັນນີ້ເດ້ ສະໄໝ. ຄັນມາກາງມັນບໍ່ເຖິງເນາະ ຕິດຕໍ່ໜຶ່ງມັນຊິໄດ້. ຫຍັບມາຫາຕົງກໍໄດ້ນະ. ເອົາ ຫຍັບອີກບໍ່? ແທກຕົວນີ້ໄປຫາຕົງນີ້ ໃຫ້ມັນຕອກໃສ່ຕົງເລີຍນີ້ ໄມ້ຕົວນີ້ນີ້. ກັບໄມ້ຕົງເລີຍບໍ່? ໂດຍ ໃຫ້ມັນແຂງຕື່ມກັນ. ຊິບໍ່ໄດ້ຕໍ່ເຊລາ ມັນເຮັດໄດ້ດຽວບໍ່? ມັນຕໍ່ເຊລານີ້ດຽວ. ມັນແມ່ນ ບໍ່ເຖິງເລີຍນີ້ ຈະໄປຕໍ່ 10 ເຊັນຍັງຂີ້ຮ້າຍ ແຮງບໍ່ງາມເລີຍຕິ ບໍ່ງາມເລີຍ. ແມ່ນແຫຼະ ແມ່ນແຫຼະ ເອົາໄມ້ເຊລາເປັນແບບ ແມ່ນແຫຼະ ແມ່ນແຫຼະ. ຖືກແລ້ວ. ແຕ່ຕົວນີ້ຕັດຢູ່ນີ້ ຕ້ອງບາກເຂົ້າໄປໃນ ມັນບາກຕີນມັນ. ຕັດເປັນມາແບກເອົານີ້ເອົາ. ຕົວນີ້ຈິກໃສ່ເລີຍ ເພື່ອຊິໃສ່ຕົວກາງອີກຕົວໜຶ່ງ. ເອົາໃຫ້ແຂງທີ່ສຸດ ຈຶ່ງຈະເອົາປະຕູຢູ່. ຊັ້ນເອົາປະຕູບໍ່ຢູ່. ເປີດຂ້າງນອກ ເປີດນອກຂ້າງໃນ. ເປີດໃນເດີ. ເປີດຂ້າງໃນບໍ່? ເປີດປະຕູເຂົ້າມາໃນບໍ່? ເປີດມາໃນແລ້ວ ມັນກໍຊົນນີ້ພໍດີເລີຍນີ້ ຊົນເສົາພໍດີເລີຍ. ເປີດອອກນອກມັນຕິດອັນນີ້. ໃສ່ບໍ່ເບິດເດ້ ຕິບໍ່ວິດກັບໂຕເສົາຂີດຕະໄພນີ້ຕິ. ແຕ່ເປີດມານອກເນາະ. ມັນເປັນປະຕູບັງຄັບເດ້ນີ້. ເຂົ້າໃນກໍໄດ້ ຕິດບານປະຕູຢູ່ຝັ່ງນີ້ ແລ້ວກໍເວເປີດມານີ້ ແມ່ນເຂົ້າຊ່ອງນີ້ພໍດີເລີຍນີ້. ເປີດເຂົ້າໃນ ເປີດເຂົ້າໃນພໍດີ ເຂົ້ານີ້ໄດ້ຫຼ່ຽມນີ້ເລີຍ. ເຂົ້າປະຕູເຂົ້ານີ້ເລີຍ ແລ້ວປະຕູເຂົ້າຫຼ່ຽມເສົາພໍດີເລີຍ. ໂດຍ. ເອົາແປງຈັກ ເພາະໄຫວມັນກໍຢູ່ປະມານເທົ່າໃດ 80 ເນາະ. 80 90 ພີ່ນ້ອງເອີຍ ແລ້ວແຕ່ວົງ ຂຶ້ນຢູ່ກັບວົງກົບ. ຕັດຫຼາຍຢູ່. ໂດຍ. ຕັດ 15 ເຊັນ ເພາະວ່າມັນຕ່ຳ. ຊ່ວງມັນນຳແດ່ເນາະ ຄືວ່າຫັ້ນແຫຼະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ ພົບເຈີກັນ ຕຽມຊິຕັ້ງວົງກົບອອກຕົງເຮືອນຄົວ ຫຼືວ່າເຮືອນຈິດຕະໄພລາວນີ້ ຍາຍອາດຊິບໍ່ໄດ້ສາກໄດ້ຫຼ່ຽມເພິ່ນແດ່ ເພາະວ່າມັນເຊແຮງຄືວ່າຫັ້ນແຫຼະ ງານແກ້ຊິໃຊ້ເວລາແດ່ຈັກໜ້ອຍໜຶ່ງ. ພໍ່ຕູ້ນອນນີ້ບໍ່ຕູ້ ມື້ຄືນນີ້? ນອນນີ້ຄູ່ຄືນ. ນອນນີ້ຄູ່ຄືນ. ຢ້ານວ່າຂຶ້ນໄປນອນຢູ່ເທິງເຮືອນນຳລູກນຳຫຼານພຸ້ນ. ບໍ່ແລ້ວ ເຄື່ອງ ນອນເຝົ້າເຄື່ອງມືນຳແດ່ເນາະ. ມາ ບາດນີ້ ແກງໜໍ່ໄມ້. ເອົາໄປລູກ ຈະຈັບໄປລູກເອີຍ. ມາແມ່ລຸງ ມາໄດ໋ ມາ ມາ ມາ. ເພິ່ນໄດ້ເທື່ອຢາກໃຫ້ ໂຢ ມາເດີອ້າຍເດີ ເອົາໄວ້ກ່ອນ ເອົາໄວ້ກ່ອນນັ້ນ. ມາ ມາລອງເບິ່ງ ເອົາ ອຶບ ມາເດີ ກິນເຂົ້ານຳກັນເດີ. ໂດຍ ມາເດີພີ່ນ້ອງ ກິນເຂົ້າກິນນ້ຳ. ບໍ່ແຊບລຸງເອີຍ. ບໍ່ແຊບລຸງເອີຍ ວ່າຊັ້ນ. ບໍ່ໄດ້ວ່າຊັ້ນ. ເອົ້າ ມັນຂົມ. ຢ່າວ່າ ຕົວແກງແຊບ ມື້ນີ້ຄືວ່າບໍ່ແຊບ. ຢ່າວ່າແນວນັ້ນກວ່າ ເຫັນວ່າກະ ແຕ່ເກົ່າມັນຄືໄດ້ແກງ. ໃຜຄົນແກງ? ນ້ອງ. ນ້ອງ ໝໍພອນຄຳມັນບໍ່? ໜ້າຫ່ຽວໜ້າຮຸບເຂົ້າບາດນີ້. ຂົມ. ມັນກໍແຊບສ່ຳນີ້ແຫຼະ ແກງໜໍ່ໄມ້ໃຫ້ມັນແຊບຄືລາບຊີ້ນກໍບໍ່ແມ່ນແລ້ວເນາະ. ແນວມັນບໍ່ມີເລືອດມີຢາງນັ້ນຕິ. ໂດຍ. ກໍສ່ຳນີ້ແຫຼະເນາະ. ສ່ຳນີ້ແຫຼະ. ດຽວໃຫ້ອາດຕັດສິນກ່ອນ. ແຊບຢູ່ບໍ່? ແຊບບໍ່? ແຊບແລ້ວກິນຫຼາຍໆ ໃຊ່. ບາດໜ້າຄຳວ່າບໍ່ແຊບ ເພິ່ນບໍ່ໄດ້ແກງສູ່ກິນເດ້. ເບິດໂຕນີ້ພີ່ນ້ອງເອີຍ. ມັນກໍແຊບສ່ຳນີ້ແຫຼະ ແກງໜໍ່ໄມ້. ເຄື່ອງຄົບມັນກໍສຸດຍອດແລ້ວ. ຍັງຂາດຫຍັງ? ເກືອລຸງດອກ. ສຽງຫົວເພິ່ນ ແນວໃດຈັ່ງວ່າບໍ່ແຊບ? ຈັກລົດຊາດເປັນຈັ່ງໃດ ຈັ່ງໃດ. ແຊບ. ແຊບກວ່າ ແຊບກວ່າເນາະ. ຢືນຢັນນອນຢັນກໍຍັງວ່າແຊບຄືເກົ່າ. ເບິ່ງຊັ້ນ ຄຳເວົ້າແນວນັ້ນ ຊິຊີມເບິ່ງ ຊິແຈມເບິ່ງນຳ. ເອົາ ມາເດີພີ່ນ້ອງເດີ ຫັ້ນ ຄືຈັ່ງວ່າຫັນໄປຄົນລະທິດລະທາງແທ້ບາດນີ້ ມັນຊິເຫັນຢູ່ບໍ່? ເພື່ອປາກເພື່ອທ້ອງຄືເກົ່າ. ອຶບ ໜ້ອຍໜຶ່ງ ອຶບ ໄດ້ແລ້ວ ນັ້ນກໍໄດ້. ມາ ສູດອອກມາຫ່າງໆແດ່. ສີມືກຶລ້ວນໆມື້ນີ້. ແມ່ນ ຂອງແທ້ແນ່ນອນ. ຂອງແທ້ແນ່ນອນ. ໃຫ້ໝາກຫຍັງ? ເກົ້າເຄິ່ງ. ໝາກເກົ້າເຄິ່ງ. ໄດ້ໝາກເກົ້າເຄິ່ງ ໃຫ້ອ່ານໃຫ້ໂຕ. ເອົາ ເປີດໄດ້ຕິບເຂົ້ານະອ້າຍເອີຍ. ເຂົ້າຫຍັງເຮີ້ຍນີ້? ເຂົ້າໄຮ່ບໍ່ນີ້? ມັນຄືອອກສີແນວນີ້. ເຂົ້າລຸງຊື້. ມັນຄືບໍ່ງາມປານໃດເນາະ ບໍ່ຂາວປານໃດ. ມາພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ. ຊີມເບິ່ງກ່ອນ. ສີມືກຶມື້ນີ້ໄປຫາມາແກງ ແກງເອງ. ກິນແຕ່ລະມື້ຫັ້ນ ກິນເອງ. ມື້ນັ້ນເພາະວ່າ ເຮັດກິນຢູ່ໃສ? ເຮັດກິນແຕ່ລະວັນແຕ່ລະມື້. ແຕ່ລະມື້ແຕ່ລະວັນກໍກຶ. ບາງມື້ກຶ ບາງມື້ກຶ ບາງມື້ນ້ອງ ມັນກໍຊ່ຳນີ້ແຫຼະໜ້ອຍອະເນາະ. ໂອ້ ແກງໜໍ່ໄມ້ ເນາະ ເບິດຕົວນີ້ແລ້ວຫຼາຍເອີຍ ແຊບແລ້ວ. ເບິ່ງ ອ້າຍຊິມຕອນມັນກ່ອນ ກິນນີ້ ຊິມນ້ຳມັນ ບໍ່ໄດ້ກິນດົນໃດ. ຫຼືວ່າແຕ່ລະມື້ແບບໃດ? ແຕ່ລະມື້ໃຜເຮັດກິນ ແຕ່ລະມື້ ມັນກໍຊ່ຳນີ້ແຫຼະ ເບິດຕົວນີ້ແຫຼະ. ມັນແຊບ ມັນໄດ້ແກງໜໍ່ໄມ້ເນາະ. ນົວຢູ່ເຮີ້ຍ. ແຈ່ວປົ່ນປາມື້ຄືນນີ້ທາງນອກເພິ່ນປົ່ນ ຕຳໃຫ້ເດີ. ແກງໜໍ່ໄມ້ ແກງໜໍ່ໄມ້ຊ່ວງປາຍໆປີເນາະ ມັນຊິເບິດນີ້ ແບບເປັນໜໍ່ເປັນແໜງມັນນະ ໜໍ່ໄມ້ມັນຫ່ຽວນະ. ໂດຍ ແຊບເລີຍເນາະ. ໂດຍ ຄັກລະເກີຍ. ບໍ່ໄດ້ໃສ່ໃຈລະຫວາ? ຂາດຢ່າງດຽວເນາະ. ຮະ? ຂາດຢ່າງດຽວ. ຂາດຫຍັງ? ບໍ່ໄດ້ໃສ່ໃຈ. ໂອ້ ຫ່ານ ບໍ່ອາດລາວວ່າ ຂາດຢ່າງດຽວ ບໍ່ໄດ້ໃສ່ໃຈລາວວ່າ. ສຸດສີມືແຫຼະລາວວ່າ. ຄືຖ້າມາໃສ່ໃຈວ່າເຮັດກິນ ກິນຖ້າມາໃສ່ໃຈມັນຈະໄດ້ກິນ. ຄັກເລີຍ. ໃສພໍ່ຕູ້ແມ່ຕູ້ບໍ່ມາກິນບໍ່? ມາແມ່. ແລ້ວບັດໜ້າເຮົາຊິໄດ້ນັ່ງນຳເດີນີ້ ຍາມເຮົາກິນນຳແລ້ວບໍ່ມານັ່ງນຳເຮົາ. ດຽວນີ້ວ່າຕິ. ຫອມຜັກຂະແຍງເດີ ບໍ່ແລ້ວຄຳໄດ້ອັນວ່າ ຜັກຫຍັງໄງ ຜັກຂະແຍງບໍ່? ຕົວຫອມນະເນາະ ມາ ແຮງເພີ່ມລົດຊາດດີກຣີເຂົ້າໄປອີກ. ຜັກຄາເດ້ ເບິ່ງ ຮະ ບໍ່ມີ ຄືນີ້ເນາະ ອັນຢູ່ໃນນີ້ ອັນມັນບໍ່ແຕກບໍ່ລະ? ຄືເຫັນຢູ່ວ່າຢູ່ໃສ? ຮະ? ຢູ່ໃສ? ເຫັນ ເອີ ຢູ່ພຸ້ນເນາະ. ເບິ່ງຜິດລະບັດນີ້ ພຸ້ນຢູ່ເຮືອນ ໃກ້ເຮືອນແມ່ຕູ້ພຸ້ນ. ໝາຍວ່າແລ້ວມັນຈະເຂົ້າແຂວຫ່າງນະ. ໂອ້ ຄັກໆໆ ກິນຍາມມັນຮ້ອນໜ້ອຍໆເນາະ. ໂດຍ. ໄປກ່ອນ. ເຜັດ. ເອົ້າ ເຜັດບໍ່ຫາມີນະ? ຕາຍ ຮະ ຮະ ດຽວເຮົາສອງຄົນໄດ້ບັດ. ສູ້ຢູ່ນີ້ແລ້ວເຮົາເນາະ. ສູ້ຢູ່ແລ້ວ. ຝົນນີ້ກໍໄດ້ເນາະ. ທຳເຮັດເຮືອນໃໝ່ເລີຍຄືນີ້. ຮະ? ເຮັດເຮືອນໃໝ່ເລີຍ. ທຳເຮັດໃໝ່ເລີຍບໍ່? ເຮືອນຫຼັງທີສອງ. ຍາກເນາະ ຄືວ່າຫັ້ນແຫຼະ. ຄ່ອຍແກ້ໄປນີ້ແຫຼະ ເຮັດໄດ້ຊະ. ຈຸດໃດທີ່ມັນລັດແປງກໍລັດເອົາ. ມັນບໍ່ຄືເຮົາຕັ້ງໃໝ່ເດ້. ຈະມາຕັ້ງໃໝ່ລະຄືວ່າຫັ້ນແຫຼະ. ມັນປ່ຽນແປງເຮົາມັນບໍ່ດີຂຶ້ນມາ ເຮົາກໍບໍ່ໄດ້ເຮັດ. ປ່ຽນແປງນະ ໃຫ້ມັນດີຂຶ້ນ. ແມ່ນ. ຄືຕົວນີ້ກໍໄດ້ກຽນເຂົາ ໃສ່ເສົາໃຫ້ໃໝ່ເບິດ. ເຊັ່ນຕົວນີ້ເນາະ ຕົວເກີຍທີ່ຍື່ນອອກນີ້ເນາະ. ເກັບເຂົາປະມານ 10 ປາຍເຊັນນີ້. ເພາະວ່ານັ້ນມັນກໍຫຼອກກັນເດ້ ຕົວນັ້ນ ຄືວ່າແຫຼະ. ຄັນໄດ້ແກ້ໄດ້ຢາກໃຫ້ມັນດີໂລດ ຄືວ່ານີ້ເນາະ. ປ່ຽນໃໝ່ໂລດ. ວ່າແລ້ວກໍລືມຖາມ ມັນເທົ່າໃດ ອັນ ມັນວ່າ ອັນ ທາງອ້າຍເອົານຳເພິ່ນປ່ຽນແປງຊຸດນີ້ ຄືສອງຊ່ວງໄດ້ບໍ່ເປີດ? ຮະ? ຄືສອງຊ່ວງ ສອງຊ່ວງ. ຫຼັງຄານີ້ ພວກຜູ້ຫາເວົ້າລາຄາກັນເອງ 4 ລ້ານ 5 ເພິ່ນຈ່າຍໄປແລ້ວ. ຊຸດນັ້ນຈົບແລ້ວ ຈົບແລ້ວ. ແລ້ວບັດນີ້ເຂົ້າຝາ ຢາຍເສັ້ນ ຫຍັງນີ້ ເຮັດຊຸດນີ້ນີ້ ພວກລຸງອາດບໍ່ໄດ້ຄິດລາຄາ. ຄືວ່າໃຫ້ລຸງໜວດເພິ່ນສະເໜີມາເອງ. ເພິ່ນຊິໃຫ້ເທົ່າໃດ ບໍ່? ໂດຍ. ໂອ້ ທາງອ້າຍບໍ່ໄດ້ລົມລາຄາບໍ່ໃນຊຸດນີ້ນະ? ບໍ່ ບໍ່ໄດ້ລົມລາຄາ. ຢາຍເສັ້ນຝາໃສ່ຝາໃໝ່ນີ້ເດ້. ໂດຍ ເພາະວ່າທີແລກກໍຊິວ່າຊິບໍ່ລົມລາຄາ ຫັ້ນ ເວົ້າແບບນີ້ ມັນເປັນແບບນີ້. ເວົ້າກັນ ເພິ່ນເວົ້າວ່າຊິໃຫ້ໃສ່ຝາລາຍສອງ ຄັນໃສ່ຝາລາຍສອງປະມານ 2 ມື້ກໍແລ້ວ. ໂດຍ. ຄັນຊິເວົ້າລາຄາບັດນີ້ ຄັນເວົ້າມາກ ຄັນເວົ້າຫຼາຍກໍຄືວ່າຫຼາຍໄປ ຄັນເວົ້າໜ້ອຍກໍຊິໜ້ອຍໄປ ກໍເລີຍວ່າໃຫ້ລຸງໜວດເພິ່ນຕີລາຄາມາ. ໃນລາຄາຝາລາຍສອງຫັ້ນນະ. ບັດນີ້ເພິ່ນມາປ່ຽນໃໝ່ບັດນີ້ ໃໝ່ໃສ່ຝາໂຊລາ ແລ້ວກໍເລີຍລົມກັບຊ່າງມີ ຊ່າງມີກໍເລີຍວ່າ ເຮົາກໍຍຶດເຂົາເວົ້າອັນເກົ່າຫັ້ນລະວ່າຊັ້ນ. ຢ້ານແຕ່ເພິ່ນຊິໃຫ້. ໂອ້ ຕອນລົມກັນແລກໆຫັ້ນບໍ່? ໂດຍ ໃສ່ຝາໂຊລາໄດ້ວ່າ ອ້ອມເບິດເຮືອນໄດ້ ຢາຍເສັ້ນໃໝ່ເບິດໄດ້. ມີບານປະຕູສາມບານ ບານໃຫຍ່ບານໜຶ່ງເປັນສີ່ ກໍເລີຍວ່າມັນຕິດຄຳເວົ້າ ແລ້ວກໍເລີຍວ່າ ເອົ້າ ແລ້ວແຕ່ເພິ່ນຊິຄິດເຫັນ. ໂດຍ. ເລີຍເວົ້າແບບນີ້ ເລີຍເຈົ້າເພິ່ນຄິດເຫັນ. ເຫັນແລ້ວກໍວ່າ ເອົາຊັ້ນເນາະ ທາງບ່າວຕູນກໍຍັງບໍ່ຮູ້ເດ້ພີ່ນ້ອງເອີຍ. ແມ່ນ ເນາະ ກໍເລີຍຖາມທາງອ້າຍອາດນຳແດ່. ໂດຍ ຂຶ້ນຢູ່ກັບວ່ານ້ຳໃຈ. ແລ້ວກໍເພິ່ນກໍສະເໜີມາແລ້ວ ເພິ່ນວ່າ ເພິ່ນສະເໜີມາຫັ້ນ ເພິ່ນໃຫ້ຄົນລະລ້ານ ໃຫ້ 3 ລ້ານ. 3 ລ້ານ. ໂດຍ. 3 ລ້ານ. ໃສ່ຢາຍເສັ້ນຝາຕັ້ງວົງກົບ ໃສ່ໄມ້ຝາໂຊລານີ້. ໂດຍ. 3 ລ້ານ. ເພິ່ນໃຫ້ 3 ລ້ານ. ກໍໄດ້ ກໍແລ້ວແຕ່ເພິ່ນ ເພິ່ນໃຫ້ຈັ່ງໃດກໍໄດ້ເອົາແລ້ວ ເພາະວ່າມັນລັ່ນວາຈາໄປແລ້ວຫັ້ນນະ. ບໍ່ຢາກ ມັນຜິດຄຳເວົ້າວ່າຊັ້ນຊະ. ໄດ້ສອງ. ເອົາ ພີ່ນ້ອງເອີຍ ກໍ ໂອ້ ເນາະ ໃນລາຄານີ້ກໍຄືເວົ້າຫັ້ນແຫຼະ. ລາຄາບໍ່ແມ່ນພວກລຸງອາດສະເໜີໄດ້ ບໍ່ແມ່ນພວກຊ່າງສະເໜີໄດ້ ຄືວ່າລຸງໜວດເພິ່ນ ນ້ຳໃຈທາງຜູ້ໃຫຍ່ ທາງລຸງໜວດ. ໂດຍ. ເພິ່ນ ລຸງໜວດເພິ່ນວ່າເພິ່ນໃຫ້ 3 ລ້ານ. ໂດຍ. ເພິ່ນໃຫ້ 3 ລ້ານ ກໍຈຳເປັນກໍຕ້ອງໄດ້ເຮັດຫັ້ນນະ. ໂດຍ. ເພາະວ່າເຮົາໄດ້ດັ່ນວາຈາໄປແລ້ວ. ຄັນເປັນຝາລາຍສອງ ເຮົາກໍບໍ່ຕ້ອງຫຍັງ ເຮົາຮື້ແຕ່ຝາລາຍສອງອອກ ເຮົາກໍມາເປີດສະໂລດ ມັນກໍແລ້ວໄວ. ມື້ສອງມື້ກໍແລ້ວ. ແມ່ນ ແຕ່ວ່າມັນມາປ່ຽນລະບົບເນາະ. ໂດຍ. ກໍເລີຍຊິໃຊ້ເວລາແດ່ໜ້ອຍໜຶ່ງບັດນີ້. ສາມຄົນກໍຊິ 3 ລ້ານຫັ້ນແຫຼະເນາະ ຄົນລະລ້ານແຫຼະ ຖ້າຟັງເວົ້ານີ້ນະ. ເອົາ ເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ ນີ້ກໍເປັນ ເພາະວ່າກໍໄດ້ຍິນເພິ່ນເວົ້າວ່າເພິ່ນກໍ ອັນງົບມັນກໍລ່ອຍຫຼໍລົງໄປແລ້ວ ເພິ່ນວ່າ ໃຫ້ແມ່ຕູ້ເພິ່ນໄດ້. ໂດຍ. ກໍເຫັນກັບຕາເນາະ ຮົ່ວຈາກໆໆລົງມາ ຕອນມາກໍໄດ້ເຫັນຮົ່ວລົງມາ ກໍເລີຍວ່າ ເອີ ເອົາ ຮ່ວມທຳບຸນນຳເພິ່ນນຳແດ່. ຕ່າງຊ່ອຍວ່າຊັ້ນຊະເນາະ. ນີ້ແຫຼະພີ່ນ້ອງເອີຍ ນ້ຳໃຈທາງອ້າຍລາວນີ້ກໍໄດ້ ກໍບໍ່ໄດ້ວ່າເຫັນແກ່ໄດ້ດອກເນາະ ແນວໃດ ໂດຍ ທາງອ້າຍລາວຊ່ອຍໄດ້ກໍຊ່ອຍໆກັນໄປເນາະ ກໍແລ້ວແຕ່ນ້ຳໃຈ ນ້ຳຈິດນ້ຳໃຈທາງຜູ້ໃຫຍ່ ທາງລຸງໜວດ ທີ່ເພິ່ນຊິຄິດເຫັນວ່າຊັ້ນຊະ ຫຼືອາດຊິມີນ້ຳຈິດນ້ຳໃຈເພີ່ມເຕີມ ອັນນີ້ກໍ ໂດຍ ສຸດແລ້ວແຕ່ເນາະ. ໂດຍ. ຂຶ້ນຢູ່ທາງຜູ້ຫຼັກຜູ້ໃຫຍ່ ຜູ້ເຈົ້າຂອງເງິນ ຫາກແຕ່ວ່າຄືທາງອ້າຍລາວໄດ້ເວົ້າໄດ້ລົມໄປແລ້ວ ແລ້ວກະບໍ່ຢາກຜິດຄຳເວົ້າວ່າຊັ້ນຊະ ເພາະວ່າໄດ້ລົມໄປໃນແນວທາງທີ່ແບບວ່າ ແລກໆຄຸຍກັນເລື່ອງປ່ຽນເສັ້ນຝາໃສ່ຝາກະຈາດ ອັນຄືເວົ້າເອົານິກໆໜ້ອຍໆນີ້ກໍແມ່ນບໍ່ໄດ້ຄິດຕົວນັ້ນເນາະ. ໂດຍ. ແລ້ວວັນນີ້ມາເພີ່ມຕື່ມຕົວນີ້ຫັ້ນນະ ແລ້ວກໍເລີຍ ກໍຍັງບໍ່ຄິດຢູ່ຄືເກົ່າ ແລ້ວກໍລາວກໍຍັງບໍ່ໄດ້ຄິດອີກ ເພາະວ່າມັນ ມີແຕ່ລຸງໜວດເພິ່ນສະເໜີມາໃຫ້ 3 ລ້ານ. ໂອ້ ນີ້ແຫຼະພີ່ນ້ອງເອີຍ ນ້ຳໃຈລາວເນາະ. ເອົາ ກໍຖືວ່າຊົມເຊີຍທາງບໍ່ຕູນກໍໄດ້ເນາະ ທັງນ້ຳຈິດນ້ຳໃຈອ້າຍລາວກໍຈັ່ງແມ່ນງົດງາມອີ່ຫຼີ. ລາວເຫັນກໍຊີ້ແຫຼະພີ່ນ້ອງເອີຍ ລາວເຫັນກັບຫູກັບຕາ ໄດ້ມາສຳຜັດ ແລະ ຊິເຂົ້າໃຈເລີຍຫັ້ນນະ. ຂຶ້ນໄປຕິດໃຫ້ເດ້ ແຕ່ມັນກໍບໍ່ຢູ່ ແລ້ວກໍເລີຍເຫັນໃຈແມ່ຕູ້ ພໍ່ຕູ້ເພິ່ນ. ໂດຍ. ໄປຕິດສອງເທື່ອສາມເທື່ອ ຕອນມາເຮັດເຮືອນນ້ອງພັນ. ໂດຍ. ຊ່ວງນັ້ນມັນມາໜ້າຝົນເນາະ. ຄືໄປຕິດສອງເທື່ອສາມເທື່ອ ມັນກໍບໍ່ຢູ່ ກໍເລີຍວ່າ ໂອ້ ໃນເມື່ອມາແລ້ວກໍເຮັດແລ້ວກໍເຮັດຕໍ່ໄປຊະ. ຫັ້ນນະ. ນີ້ແຫຼະພີ່ນ້ອງເອີຍ ພີ່ນ້ອງກໍອາດຊິຮູ້ດີເນາະ ຢ່າງເຊັ່ນຄືອ້າຍອາດນີ້ກໍເຄີຍໄດ້ຮັບການຊ່ວຍເຫຼືອມາ ລາວກໍຊິເຂົ້າໃຈຫົວອົກແບບວ່າຜູ້ເພິ່ນທີ່ບໍ່ມີແດ່ນັ້ນແຫຼະພີ່ນ້ອງເນາະ ແຕ່ຊິໄປເວົ້າຫຍັງຫຼາຍກໍບໍ່ໄດ້ ເພາະວ່າ ແລ້ວກໍທັງນີ້ທັງນັ້ນເນາະ ທຸກຢ່າງ ເຮັດງານເຮັດວຽກທຸກຢ່າງ. ໂດຍ. ກໍລຸງອາດກໍບໍ່ໄດ້ຕັດສິນໃຈຜູ້ດຽວ. ໂດຍ. ກໍລວມກັນທັງສາມຄົນແລ້ວລົມກັນ. ຫົວຫຼັກຫົວແຮງກໍຄືຊ່າງມີເພິ່ນແຫຼະ. ເພິ່ນເປັນຫົວຫຼັກຫົວແຮງ. ໂດຍ. ຄັນເພິ່ນເວົ້າວ່າເຫັນດີກໍເຫັນດີ ເພິ່ນບໍ່ເຫັນດີກໍແມ່ນວ່າບໍ່ເຫັນດີຫັ້ນນະ. ໂດຍ. ກັບຜູ້ຂ້າກໍເຮັດໄດ້ກໍສ່ຳເຫັນນີ້ແຫຼະ. ໂດຍ. ໂດຍ. ຫຼັກໆເລີຍເນາະ. ໂດຍ. ຄືວ່າຫັ້ນແຫຼະ ກໍໄດ້ປຶກສາກັນ ຄືວ່າຫັ້ນແຫຼະ. ທຸກຢ່າງກໍຕ້ອງປຶກສາກັນກ່ອນ ຊິເຮັດຕົກລົງຜູ້ດຽວກໍບໍ່ໄດ້ ຜູ້ຂ້າກໍຕັດສິນໃຈບໍ່ໄດ້. ແມ່ນໆ. ໂດຍ. ເອົາ ກໍຖືວ່າອະນຸໂມທະນາບຸນນຳກັນໜ້ອຍເນາະ. ໂດຍ ໂດຍ. ກໍດີອົກດີໃຈນຳເຮົາກໍໄດ້. ເອົາ ກໍນີ້ແຫຼະພີ່ນ້ອງເອີຍ ເບິ່ງໄປນຳກັນ ບໍ່ແນ່ເພິ່ນອາດຊິມີເຊີໄພນຳຫຼັງກໍມີບໍ່ຈັກເນາະ ເພີ່ມເຕີມມາອີກບໍ່ຈັກ. ໂອ້ຍເນາະ ບໍ່ຮູ້ອີ່ຫຼີພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ແຕ່ວ່າທາງລຸງໜວດກໍໄດ້ນຳສະເໜີມາໃຫ້ແລ້ວ ຜູ້ໃຫຍ່ທາງລຸງໜວດກໍວ່າຕີໃຫ້ຄ່າແຮງທາງຊ່ອຍກັນ 3 ລ້ານວ່າຊັ້ນເນາະ. ເຮັດໃນເຊັດນີ້ ເຮືອນແມ່ຕູ້ນີ້ ທີ່ວ່າປັບປຸງໃໝ່ເບິດນີ້ ຊ່ວງລ່າງ ຢາຍເສັ້ນຕັ້ງວົງກົບ ຕິດໄມ້ຜາໂຊລາເນາະ ໃສ່ໄມ້ຜາໂຊລານີ້ ຢູ່ໃນລາຄານີ້ພີ່ນ້ອງ. ລາວກໍບໍ່ໄດ້ຮຽກຮ້ອງຫຍັງ ທາງນາຍຊ່າງລາວກໍໄດ້ ສຸດແລ້ວແຕ່ນ້ຳໃຈລາວວ່າ ຄິດເຫັນກໍແມ່ນໄດ້ນະ ວ່າຊັ້ນຊະເນາະ ບໍ່ຄິດເຫັນແລ້ວກໍແມ່ນແລ້ວນະ. ໂດຍ ຕ່າງຊ່ອຍທຳບຸນນຳກັນລາວວ່າ. ເອົາ ຂໍຊົມເຊີຍທາງບໍ່ຕູນກໍໄດ້ເນາະ. ເອົາ ກໍຖືວ່າອີ່ມແລ້ວບໍ່ນີ້? ໂດຍ. ຮຽບຮ້ອຍແລ້ວ. ໂດຍ. ກຶເອີຍ ກຶ ຄືບໍ່ມີສຽງສັນຍານຕອບຮັບ ມື້ນີ້ໄປທາງໃດລະບັດນີ້? ຮະ? ຊັ້ນບໍ່? ໂອ້ຍເນາະ ກໍຍັງວ່າຢູ່ ມິດຊິມໆຢູ່. ໄປແລ້ວໃດບາດນີ້? ເຮີ້ຍ ບໍ່ແລ້ວມາມ້ຽນເດີຫຼ້າເດີ. ຂອບໃຈຫຼາຍໆ ຂອບໃຈ. ຫາເຂົ້າກິນຍາມທ່ຽງວ່າຊັ້ນ ແກງໜໍ່ໄມ້. ເບິ່ງເດີອ້າຍເອີຍ. ໂອເຄ ພີ່ນ້ອງເອີຍເນາະ. ເອົາ ກຳລັງກະກຽມຕຽມຊິຕັ້ງວົງກົບ ວົງຢືນໃຫຍ່ນີ້ເນາະ ວ່າຊິເປັນຈັ່ງໃດ. ດຽວລອງຢາຍລອງອັນນັ້ນເບິ່ງກ່ອນເນາະ ດຽວຈັ່ງຄ່ອຍຕໍ່ກັນອີກພີ່ນ້ອງເອີຍ. ເອົາ ບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ. ດຽວທາງບ່າວຕູນຊິໄປຫາທາງແມ່ຕູ້ອາຍຸ 6 ປີກ່ອນບາດນີ້. ຕຳເຂົ້າຈວດ ຈວດ ຈວດຢູ່. ຈະວ່າແລ້ວແລ້ວບໍ່ຈັກ ຝົນຕົກຮຳລາວນັ້ນນະ. ລາວຕຽມເຂົ້າໄວ້ຊິຍົກຍໍເຮືອນບໍ່ຈັກນັ້ນເນາະ. ໂອ້ຍ ແມ່ນຫຍັງຕູ້? ຝົນມັນຕົກເນາະ ຄືວ່າຫັ້ນແຫຼະ. ເອົາ ເອົາ ຂອບໃຈເດີຫຼ້າເດີ. ໂດຍ. ແຊບຢູ່. ຄຳບໍ່ແຊບອ້າຍຊິບອກດອກ. ເອົາ ເວົ້າດີໃດ໋ ຄຳບໍ່ແຊບນີ້ຊິບອກເດີ ໃຫ້ປັບປຸງຫັ້ນນະ. ແຊບກວ່າເກົ່າ. ດີຫຼາຍບັດນີ້. ຄຳວ່າດີຫຼາຍລະເຕີບໜຶ່ງແລ້ວ. ຄຳວ່າດີໜ້ອຍໜຶ່ງນີ້ຍັງບໍ່ປານໃດເດີ. ໄປ ບາດນີ້ທາງເຮົາໄປຫາແມ່ຕູ້ເພິ່ນກ່ອນອ້າຍເອີຍເນາະ. ໂດຍ ໂດຍ ໂດຍ. ດຽວໄວ້ພົບເຈີກັນ. ສຳບາຍດີເດີ ເດີ. ສຳບາຍດີ ສຳບາຍດີເດີ ກຶເດີ. ຢູ່ດີມີແຮງ. ສຳບາຍດີລະ. ຂອບຄຸນ ຂອບຄຸນຫຼາຍໆ. ຢູ່ດີມີແຮງພີ່ນ້ອງ. ຢາກກິນໝາກພ້າວເດ້ບາດນີ້ເນາະ. ຖ້າອ້າຍງາມງອນບໍ່ມາບໍ່ໄດ້ກິນດອກນີ້.